ຕົ້ມບໍ່ເປື່ອຍປານໃດເນາະ ພໍດີ. ມາ ສະບາຍດີທຸກຄົນ ສະບາຍດີ ສະບາຍດີ ສະບາຍດີເນາະ. ມື້ນີ້ຕົ້ມຊົ່ວໄກ່ ຕົ້ມຊົ່ວເນາະ ຕົ້ມເປັນຂາເລີຍ. ເກົ່າເນາະ ເວລາເດີມ ຫາກໍເລີກງານເນາະ. ຫິວເຂົ້າ ຕອນແລກວ່າຊິຈີກເປັນຕອນ ຟ້າວຫິວເຂົ້າ ເສຍເວລາເນາະ ເອົາແບບນີ້ເລີຍ. ມາເດີ ຄຳແລກ. ຊອບ. ຜັກຕິ້ວ ຕົ້ມໃສ່ຜັກຕິ້ວ. ຕົ້ມບໍ່ເປື່ອຍປານໃດເນາະ ພໍດີ. ຟ້າວຢາກກິນເຂົ້າ. ບໍ່ໄດ້ເປັກເນາະ. ຊື້ສອງຂາ ໂລລະ 80 ບາດ ສອງຂາ 30 ກວ່າບາດ ກິນຄົນດຽວເຫຼືອ. ກິນຍາໄດ້ຈັກໜ້ອຍເນາະ. ຂາໄກ່ໂອກ. ຕອນຍັງນ້ອຍ ພໍ່ແມ່ໄປຜູກແຂນໄທບ້ານນະ ເຂົາຈະມາເອົາຂາໄກ່ແລ້ວ ໃສ່ຕິບເຂົ້າໄປຕ້ອນ. ຈະ ະມີຂາໄກ່ແບບນີ້ເນາະ ໃສ່ຕິບເຂົ້າໄປຕ້ອນລູກ. ເລຍມື. ຕົ້ມຊົ່ວກໍເໝືອນຕົ້ມສົ້ມເນາະ. ເຮັດນ້ຳຕົ້ມໃຫ້ມັນສົ້ມໄດ້ ກິນກໍແຊບ. ມາຕາກແຕ່ວ່າເຮົາໃສ່ບັກເຜັດ ໃສ່ເຂົ້າຂົ້ວແຄ່ຫັ້ນລະ. ຖ້າຕົ້ມສົ້ມເຮົາຊິເຮັດແຈ່ວຈ້ຳເອົາເນາະ ເຂົ້າຂົ້ວເຮົາກໍບໍ່ໃສ່. ຕົ້ມສົ້ມ ຄົນໄທເຂົາຈະເອີ້ນຕົ້ມຍຳເນາະ ຕົ້ມຍຳໄກ່. ແຕ່ມັນຊິຕ່າງກັນເດີ ຕົ້ມຍຳນີ້ມັນຊິສົ້ມ ສົ້ມບັກເລັ່ນ ສົ້ມນ້ຳບັກນາວເນາະ ມັນຊິຕ່າງກັນ. ແຊບຄືກັນ ແຕ່ວ່າມັນຊິໄປຄົນລະລົດຊາດ. ວ່ານີ້ມັນຊິສົ້ມ ສົ້ມໃບມະຂາມ ໃບມະຂາມ ຜັກຕິ້ວ ຜັກຕິ້ວ ໃບມະຂາມ ໃບບັກໂມງ ແລ້ວແຕ່ຄົນຊິໃສ່ເນາະ. ຈະໃສ່ມະຂາມປຽກກໍໄດ້. ຊິຫຼາຍ. ເຂົ້າໝົດລະ. ຄຳສຸດທ້າຍ.